ແບບ ຄືນ້ອງວ່າ ພ້ອມສະຫຼະຄວາມໂສດ 30 40 50 60 ນີ້ ເອົາໄດ້ອີ່ຫຼີບໍ່ນ້ອງ? ໂດຍ ໄດ້. ໄດ້ເນາະ. ຄືມີ FC ບາງທ່ານກໍເພິ່ນຢາກໄດ້ໄປຢູ່ນຳຢູ່ທາງໄກຊັ້ນເນາະ ໄປໄດ້ບໍ່? ຂໍອະນຸຍາດ ຖາມພໍ່ຖາມແມ່ຊະກ່ອນ. ໂດຍ. ໂອ້ ຂໍອະນຸຍາດພໍ່ກັບແມ່ກ່ອນ. ນ້ອງເປັນລູກສາວຄົນທີເທົ່າໃດຊະ? ມີນ້ອງເນາະ? ມີ. ໂອ້ ຄືນ້ອງສ້າງຄອບຄົວແລ້ວບໍ່? ຍັງ. ໂອ້ ຜູ້ທີ່ເຄີຍສ້າງມີແຕ່ນ້ອງຜູ້ດຽວ. ຖ້າເປັນສ່ວນຕົວນ້ອງເດຊະ ວ່າໄປໄດ້ຊະ ຖ້າມີແຟນທາງໄກ ເພິ່ນຢາກໄດ້ໄປຢູ່ນຳນ້ອງ. ຄົນເນາະ ຕອນນີ້ກໍມາຢູ່ກັບສາວໂສດທຸກຄົນເນາະ ແຕ່ວ່າລົມແຮງຈັກໜ້ອຍທຸກຄົນມື້ນີ້ເນາະ. ໂດຍ ສະບາຍດີເນາະ. ສະບາຍດີ. ສະບາຍດີເນາະ. ກ່ອນອື່ນຂໍອະນຸຍາດຖາມຊື່ ຊື່ຈັ່ງໃດເນາະ? ຊື່ລຸ້ງ. ຊື່ລຸ້ງ. ອາຍຸຈັກປີແຫຼະ? 22. ອາຍຸ 22 ປີເນາະ. ອາຍຸ 22 ປີ ເຄີຍແຕ່ງງານມາແລ້ວບໍ່? ໂດຍ ເຄີຍແລ້ວ. ໂອ້ ມີລູກກັນຈັກຄົນ? ຄົນດຽວ. ມີລູກຄົນດຽວ. ຄືນ້ອງນີ້ເປັນຮ້າງຫຼືວ່າເປັນໝ້າຍນ້ອງລະ? ເອົ້າ ຈະເລີກກັບສາມີແນວໃດຊະ? ເປັນຮ້າງ. ປະກັນແມ່ນບໍ່? ໂດຍ. ກໍຄືເປັນຮ້າງເນາະ. ຈັກປີແລ້ວນ້ອງຫຼ້າເປັນຮ້າງມານີ້? 2 ປີບໍ່? 2 ປີໄດ້ແລ້ວ. ເປັນຈັ່ງໃດໃນການເລີກລາກັນນີ້ ຕັດຂາດກັນຄັກແນ່ບໍ່? ຈັ່ງວ່າຜິດກັນແລະແຍກກັນຢູ່ຊື່ໆ ບໍ່ແມ່ນເນາະ? ບໍ່ແມ່ນ. ໂອເຄເນາະ ກໍຄືເປັນໂສດມາ 2 ປີເນາະ ວ່າງ່າຍກັນເນາະ. ໂດຍ. ຫຼັງຈາກນັ້ນກໍບໍ່ໄດ້ລົມກັບຜູ້ບ່າວທາງໃດເລີຍບໍ່? ເປັນຈັ່ງໃດນ້ອງຫຼ້າ ຄືບອກວ່າບໍ່ໄດ້ລົມກັບຜູ້ບ່າວທາງໃດ? ມັນບໍ່ຄ່ອຍມີເວລາ. ບໍ່ມີເວລາ. ໄປແຕ່ວຽກງານ. ກໍເລີຍວ່າຕັດສິນໃຈບໍ່ເຂົ້າຄຸຍດີກວ່າເນາະ. ຖ້າວ່າໄດ້ຄຸຍກັນແລ້ວ ເຮົາບໍ່ມີເວລາໃຫ້ເພິ່ນເນາະ. ຄືໃນມື້ນີ້ຈັ່ງໃດ ມີເວລາແລ້ວບໍ່? ກໍເລີຍອອກມາເປີດໃຈແມ່ນບໍ່? ເປີດໃຈຮອບນີ້ເນາະ ພ້ອມທີ່ຈະສະຫຼະໂສດເລີຍບໍ່? ພາຍໃນປີນີ້ ຖ້າວ່ານ້ອງໄດ້ລົມກັບໃຜສັກຄົນເນາະ ແບບວ່າເພິ່ນຊິມາໝັ້ນມາຂໍນີ້ກໍໄດ້ເລີຍແມ່ນບໍ່? ທຸກຄົນເນາະ ພ້ອມສະຫຼະໂສດພາຍໃນປີນີ້ເລີຍເນາະ ແຕ່ບໍ່ຮູ້ວ່າຄຸຍກັນຈັກເດືອນກ່ອນເນາະ ທຸກຄົນເນາະ. ມາເປີດໃຈໃນຮອບນີ້ເນາະ ຄືນ້ອງນີ້ອາຍຸ 22 ປີເນາະ ຖ້າເກີດວ່າຢາກສ້າງຄອບຄົວ ຫຼືວ່າຢາກມີສາມີນີ້ ຕ້ອງເອົາອາຍຸຫຼາຍປານໃດເນາະ? 40 50 ໄດ້. 40 50 ໄດ້ແມ່ນບໍ່? 30 ໄດ້ບໍ່? ໄດ້. 30 40 50 ເນາະ. ໂດຍ. 60 ໄດ້ບໍ່ ຫຼືວ່າຫຼາຍເກີນໄປ? ກໍໄດ້ຢູ່. ກໍໄດ້ຢູ່ແມ່ນບໍ່? ມັນກໍບາງທີຄົນ 60 ໄປ ຮ່າງກາຍຍັງໜຸ່ມຍັງແຂງແຮງກໍມີເນາະ. ເຮົາກໍເບິ່ງຕາມຄວາມເປັນຈິງເນາະ. ໂດຍ. ແບບ 60 ກ້າມຍັງແຂງແຮງຢູ່ນະ. ກໍມີຫຼາຍເນາະ. ຄືນ້ອງວ່າເຮັດວຽກເຮັດງານຢູ່ ເຮັດວຽກຫຍັງເນາະປັດຈຸບັນ? ຕອນເມື່ອກີ້ນີ້ເຮັດງານຢູ່ເຊໂນ ຂາຍເສື້ອຜ້າຊ່ອຍອ້າຍ ແຕ່ວ່າລາວຮັບຄົນງານແລ້ວກໍເລີຍອອກມາ. ເຮັດຫຍັງປັດຈຸບັນ? ປູກຜັກ. ປູກຜັກ. ປູກຜັກຄືເກົ່າ. ປູກຜັກຢູ່ເຮືອນ? ໂດຍ. ຖືວ່າມີແຕ່ເຮັດປູກຜັກຂາຍ. ໄດ້ຂາຍແລ້ວບໍ່ ຜັກຄືບໍ່ໄດ້ປັດຈຸບັນ? ຍັງ ກຳລັງໃຫຍ່. ກຳລັງໃຫຍ່. ຄືແບບ ຄືນ້ອງວ່າພ້ອມສະຫຼະຄວາມໂສດ 30 40 50 60 ນີ້ ເອົາໄດ້ອີ່ຫຼີບໍ່ນ້ອງ? ໂດຍ ໄດ້. ໄດ້ເນາະ. ຄືມີ FC ບາງທ່ານກໍເພິ່ນຢາກໄດ້ໄປຢູ່ນຳຢູ່ທາງໄກຊັ້ນເນາະ ໄປໄດ້ບໍ່? ຂໍອະນຸຍາດ ຖາມພໍ່ຖາມແມ່ຊະກ່ອນ. ໂດຍ. ໂອ້ ຂໍອະນຸຍາດພໍ່ກັບແມ່ກ່ອນ. ນ້ອງເປັນລູກສາວຄົນທີເທົ່າໃດຊະ? ມີນ້ອງເນາະ? ມີ. ໂອ້ ຄືນ້ອງສ້າງຄອບຄົວແລ້ວບໍ່? ຍັງ. ໂອ້ ຜູ້ທີ່ເຄີຍສ້າງມີແຕ່ນ້ອງຜູ້ດຽວ. ຖ້າເປັນສ່ວນຕົວນ້ອງເດຊະ ວ່າໄປໄດ້ຊະ ຖ້າມີແຟນທາງໄກເພິ່ນຢາກໄດ້ໄປຢູ່ນຳນ້ອງ ເວົ້າສ່ວນຕົວນ້ອງຊະກ່ອນເອົາ. ໄດ້. ໄດ້ບໍ່? ແຕ່ກໍບໍ່ສຸດເນາະ ຕ້ອງຖາມພໍ່ແມ່ອີກຊະກ່ອນ. ໂດຍ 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 ຄືວ່າເຄີຍຖ່າຍຄລິບໜຶ່ງຫັ້ນແຫຼະເນາະ. ໂດຍ. ເປັນແນວໃດຊະ ຕອນນັ້ນມີບໍ່ຜູ້ລົມຜູ້ຄຸຍນະ? ກໍມີຢູ່ ແຕ່ວ່າ ຈັກຊິວ່າ ເປັນແນວໃດ? ເອົາລອງເບິ່ງ ເປັນແນວໃດ? ຕົວຢ່າງເຮົາເປັນແນວໃດ? ມັນກໍມີຜູ້ໜຶ່ງທີ່ວ່າລາວວ່າ ຊິຊື້ເຄື່ອງເສື້ອຜົ້ງເສື້ອຜ້າໃຫ້ ແຕ່ວ່າລາວເວົ້າວ່ານັດວັນທີນັ້ນວັນທີນີ້ກັບພວກອັນບໍລິສັດນັ້ນ ແລະຮອດມື້ມັນແລ້ວລາວປ່ຽນແບບປ່ຽນວັນທີໄປເລື້ອຍໆ ແບບຄືອັນ ແບບຄືມາຖິ້ມໜີໃຫ້ຫັ້ນນະ ຄືນ້ອງແບບນ້ອງບໍ່ຢາກໄດ້ພວກເຄື່ອງເສື້ອຜົ້ງເສື້ອຜ້າອີ່ຫຍັງນີ້ ແບບບໍ່ຢາກໄດ້ ແບບວ່າ ແບບໄປເວົ້າກັບພວກບໍລິສັດເຂົາ ເຂົາມາສົ່ງຫາຮອດເຮືອນ ບາດແລ້ວເພາະວ່າເລື່ອນໄປ ເລື່ອນໄປເລື້ອຍໆຫັ້ນນະ ແບບບໍ່ຮູ້ວ່າມື້ໃດຊິໄດ້ ແລະລາວກໍຫາຍໄປ ບາດນີ້ລາວບລັອກເຟສໄປເລີຍ. ເປັນຄົນໄທຫຼືຄົນລາວ? ຄົນໄທ. ຄົນໄທ ຄືຄວາມໝາຍຄືເພິ່ນນີ້ໃຫ້ນ້ອງໄປດາວແບບນີ້ບໍ່? ເພິ່ນວ່າເພິ່ນຊື້ສົດ. ຊື້ສົດ. ໂດຍ ເພິ່ນວ່າເພິ່ນຊື້ສົດ ນັດກັນວ່າວັນທີ 2 ເດືອນນັ້ນເດືອນນີ້ແຫຼະ ລາວພັດບໍ່ຕົງກັບມື້ທີ່ລາວບອກ ແລະລາວເລື່ອນໄປເລື້ອຍໆ ເລື່ອນໄປເລື້ອຍໆ. ຜູ້ຊິຊື້ເຄື່ອງຊັກຜ້າໃຫ້ນີ້ ແລະກັບນ້ອງນີ້ເປັນຖານະຫຍັງ? ຕອນນັ້ນເປັນແຟນກັນບໍ່ ຫຼືວ່າແບບໃດ? ເປັນແຟນນັ້ນແຫຼະ. ໂອ້ ຕົກລົງເປັນແຟນກັນຮຽບຮ້ອຍເນາະ. ໂດຍ. ບັດນີ້ແຫຼະ ເພິ່ນເປັນຄົນທີ່ວ່າບໍ່ຕົງເວລາ ບໍ່ຮັກສາຄຳຈາ ໂອ້ ບໍ່ຮັກສາຄຳເວົ້າເນາະ ນີ້ກໍເລີຍເລີກລາກັນບໍ່? ລາວບລັອກໄປເລີຍ. ໂອ້ ລາວກໍງຽບໄປເລີຍ. ລາວງຽບໄປເລີຍ. ແຕ່ວ່າຕູ້ຊັກຜ້ານະ ມາສົ່ງໃຫ້ນ້ອງແລ້ວບໍ່? ເອົາມາສົ່ງໃຫ້ຕັ້ງແຕ່ມື້ທີ່ລາວເວົ້ານັດໝາຍກັນກັບພວກບໍລິສັດ ແຕ່ເງິນບໍ່ໄດ້ຈ່າຍ. ແລ້ວນ້ອງເຮັດຈັ່ງໃດຕໍ່ບັດນີ້? ຮັບບໍ່ ຫຼືວ່າສົ່ງຄືນ? ສົ່ງຄືນກໍບໍ່ໄດ້ ເພາະວ່າເຂົາມາຕິດຕັ້ງອີ່ຫຍັງໃຫ້ ເຮົາວ່າບໍ່ມີເງິນ ບໍ່ມີເງິນເອົາໃຫ້ ສົ່ງເຄື່ອງຄືນໄດ້ບໍ່? ເຄື່ອງລະຍັງບໍ່ທັນໄດ້ໃຊ້. ເຂົາກໍວ່າບໍ່ໄດ້ ເພາະວ່າຕິດຕັ້ງລົງໃຫ້ແລ້ວ ແຕ່ເຮົາກໍບໍ່ຮູ້ວ່າຊິເຮັດແນວໃດ. ຫຼາຍປານໃດມູນຄ່າ? ເຂົາວ່າ 12,000. ລວມໝົດ 12,000 ແມ່ນບໍ່? ຄືຕອນນີ້ຄືນ້ອງນີ້ເປັນຜູ້ຮັບ ຫຼືວ່າເປັນຜູ້ເສຍແມ່ນຕອນນີ້ແມ່ນບໍ່? ໂດຍ. ໂອ້ ໃຫ້ເສຍໄປໄດ້ລາຍເດືອນບໍ່ ບັດນີ້ໄດ້? ແມ່ນ ເສຍເປັນລາຍເດືອນ. ເດືອນລະ? ເດືອນລະລ້ານປາຍ ລ້ານສອງ ລ້ານສາມ. ໂດຍ ໂດຍ ຖືວ່າຖືກຜູ້ບ່າວຕົວະເນາະ. ຜູ້ບ່າວໄທອີກນະ. ຜູ້ບ່າວໄທອີກ ພີ່ນ້ອງເອີຍ. ຮູ້ຈັກກັບເພິ່ນດົນສ່ຳໃດຕອນນັ້ນເນາະ? 3-4 ເດືອນໄດ້. ໂອ້ ກໍມີຄວາມເຊື່ອໃຈຢູ່ແລ້ວເນາະ ຖ້າມັນດົນສ່ຳນັ້ນນະເນາະ. ໂດຍ. ໂອ້ ເພິ່ນໂທຫາບໍລິສັດມາຕັ້ງໃຫ້. ແມ່ນ. ບັດເອົາເຄື່ອງມາຕິດຕັ້ງແລ້ວ ພັດບລັອກເຟສ. ແບບຫາຍໄປເລີຍ. ຫາຍໄປເລີຍ. ຄືແບບ ຄືຜີມາຫຼອກໄດ້ກໍບໍ່ຮູ້. ຄົນຫຼອກຄົນເນາະ ມີຫຼອກ ຄົນຫຼອກຄົນນີ້ແຫຼະ. ໂດຍ ໂດຍ. ແລ້ວຕອນນີ້ນ້ອງໄດ້ຈ່າຍໄດ້ຍື່ນໄປນຳແລ້ວບໍ່? ເພາະວ່າລາວບໍ່ຢາກຫຍຸ້ງນຳ ແບບລາວເອົາງົວລາວປິດໄປເລີຍ ລາວຍົກງົວໃຫ້ເລີຍ. ໂອ້ ລາວຂາຍງົວໃຫ້ເລີຍ. ໂອ້ ແບບຂາຍງົວຈ່າຍໃຫ້ແລ້ວກໍແລ້ວເລີຍ. ຄືຕອນນີ້ປິດແລ້ວເນາະ. ເອົາງົວແລ້ວກໍເສຍໝູ ເສຍໝູເສຍງົວ ໝູໂຕໜຶ່ງ ງົວໂຕໜຶ່ງ ເຂົາເອົາໄປ. ຍ້ອນໜຸ່ມໄທເຮັດແບບນີ້ເນາະ. ໂອ້ ເອົາເປັນຕົວໝູເປັນຕົວງົວໃຫ້ເລີຍ. ແມ່ນ ໃຫ້ບໍລິສັດນະ. ເຂົາເອົາແບບນັ້ນເລີຍ. ໂອ້ ຄິດວ່ານ້ອງໄປຂາຍແລ້ວເອົາເງິນໃຫ້ເພິ່ນ ບໍ່ແມ່ນເນາະ. ໂອ້ ເພິ່ນຕີເປັນມູນຄ່າຊ່ຳຕູ້. ແມ່ນ ພໍ່ເພິ່ນບໍ່ຢາກຍາກ ແບບເລື່ອງເງິນເລື່ອງຄຳອີ່ຫຍັງມາບອກແວກກັນຫັ້ນນະ. ໂອ້ ເພິ່ນບໍ່ມັກຍາກ ແບບມັກເອົາງ່າຍໆໂລດ ຄືວ່າມີອັນອີ່ຫຍັງແລກປ່ຽນກັນແລ້ວກໍປ່ຽນໄປ. ແລ້ວກໍແລ້ວເນາະ. ແມ່ນ. ເລື່ອງຄວາມບໍ່ຢາກເປັນໜີ້ເປັນສິນເນາະ. ແມ່ນ. ຖືວ່າໜ້າເຫັນໃຈເນາະ ໂຕນີ້ເນາະ ເຮັດໃຫ້ທຸກຄົນ ໂດຍສະເພາະໜຸ່ມໄທເຮົາເນາະ ບໍ່ຄວນເຮັດຈັ່ງຊີ້ເນາະ. ແມ່ນ ແມ່ນ. ຄືວ່າແລ້ວເຮົາກໍມີຄວາມເຊື່ອໃຈເນາະ ຄຸຍກັນ ລົມກັນມາເປັນຊູ້ເປັນແຟນກັນເນາະ. ແຕ່ວ່າໃນມື້ນີ້ນ້ອງອອກມາເປີດໃຈ ຖ້າເກີດວ່າມີຊາຍໜຸ່ມໄທອີກເຂົ້າມາຈີບນ້ອງນີ້ ນ້ອງຍັງຊິຄຸຍອີກບໍ່ກັບໜຸ່ມໄທ? ຄຸຍແລ້ວແບບບໍ່ຢາກໃຫ້ມາຕົວະມາຕົ້ມກັນກໍພໍນະ. ແຕ່ຄຸຍໄດ້ຢູ່ເນາະ? ໄດ້. ແຕ່ບໍ່ຢາກໃຫ້ມີເຫດການແບບນີ້ເກີດຂຶ້ນອີກເນາະ? ແມ່ນ. ເຮັດໃດນ້ອງຈັ່ງຊິຮູ້ ຈັ່ງບໍ່ມີເຫດການແບບນີ້ອີກ? ເຮົາກໍບໍ່ຮູ້. ນ້ອງເຊື່ອໃຈຄົນງ່າຍໂພດບໍ່ ຫຼືວ່າແນວໃດ? ແບບມັນບໍ່ແມ່ນວ່າເຊື່ອໃຈງ່າຍ ແບບຄືຮູ້ຈັກກັນມາຫຼາຍເດືອນແລ້ວເນາະ. ກໍບໍ່ແມ່ນວ່າຊິຢາກຮັບເອົາດອກເຄື່ອງຊັກຜ້າ ເພິ່ນວ່າເອົາໂລດ ເອົາໂລດ. ໂອ້. ເປັນຫຍັງເກີດຫຍັງຂຶ້ນ ດຽວອ້າຍຈະຮັບຜິດຊອບເອງ ເພິ່ນເວົ້າແບບຊີ້. ແບບວ່າ ແຕ່ ຍັດຍ່ອງບໍ່ຫຍັງເຂົານະ ເນາະ ຍັດຍ່ອງໃຫ້ເອົາເນາະ. ເປັນບໍລິສັດຢູ່ລາວເຮົານີ້ເນາະ ມາສົ່ງໃຫ້ເນາະ. ຝັ່ງມຸກດາຫານ. ຂອງໄທ ມາຈາກໄທ. ໂອ້. ເປັນບໍລິສັດລາວບໍ່? ຫຼືວ່າເປັນບໍລິສັດຂອງລາວບໍ່ເນາະ? ເອົາຊະ ເປັນບົດຮຽນເນາະ ບ່າວສີລັດເນາະ. ໂດຍ. ກະຖ້າເຮົາເປີດໃຈລອບນີ້ ຖ້າມີຄົນຄຸຍ ເປັນທາງຝັ່ງໄທອີກ ສົມມຸດເນາະ ຖ້າບໍ່ມີຫັ້ນນະ ເຮົາກໍຕ້ອງແບບມີສະຕິນະ ບ່າວສີລັດເນາະ. ໂດຍ. ບໍ່ພາວເຊື່ອເພິ່ນຄັກແນ່. ຄັນວ່າແບບນີ້ໃຫ້ເອົາເປັນເງິນ ເຈົ້າວ່າໄຄກວ່າເນາະ ບ່າວສີລັດ ເຮົາມາຊື້ເອງເຮົາຫັ້ນນະ. ຊິແນ່ນອນກວ່າເນາະ. ແມ່ນ ແມ່ນ. ແບບນີ້ບັດເຮົາ ຖ້າເຮົາເປັນໜີ້ບັດ ເປັນໜີ້ມັນຊິເບິດເຄື່ອງຂອງໃນເຮືອນເຮົາແລ້ວບັດນີ້. ແມ່ນໆ. ພໍ່ລາວເປັນຄົນມັກງ່າຍເນາະ ອີ່ພໍ່ເນາະ. ແບບນີ້ມີສັດລ້ຽງກໍຍົກໃຫ້ເລີຍ ເພິ່ນວ່າ. ຄັນບໍ່ມັກແລ້ວກໍບໍ່ຊື້ໃຫ້ ແລ້ວກໍແລ້ວ ກໍບໍ່ໄດ້ວ່າຫຍັງເນາະ. ໂດຍ. ຄັນບໍ່ມັກກັນບໍ່ຊື້ໃຫ້ ແລ້ວກໍບໍ່ໄດ້ຢາກໄດ້. ໂອ້ ແຕ່ເພິ່ນສະເໜີໃຫ້ ແບບສະເໜີໃຫ້ແບບຄືບັງຄັບກັນຫັ້ນນະ. ໂອ້ ສຸດທ້າຍກໍເຮົາເປັນຄົນຈ່າຍ. ແມ່ນ. ເພິ່ນເປັນຄົນໃຫ້ ເຮົາເປັນຄົນຈ່າຍ. ຢ້ານເປັນຂອງລາວເອງນະ ເບິ່ງນີ້ ເປັນຂອງລາວເອງວ່າເນາະ. ເນາະ ຢ້ານຂອງລາວເອງເດ້. ອັນສະເໜີຍັດຍ່ອງໃຫ້ເອົານີ້ນະ. ຄືໃນຊ່ວງນັ້ນລົມກັນນີ້ ເພິ່ນເຄີຍມາຫານ້ອງຢູ່ບໍ່ແລະ? ບໍ່ເຄີຍ. ມີແຕ່ໂທລົມກັນເນາະ. ກໍບລັອກເຟສງຽບໄປເລີຍ. ເອົາຊະ ໂອເຄ ພີ່ນ້ອງເອີຍເນາະ ຖືວ່າມື້ນີ້ກໍຄືສາວລຸ້ງເພິ່ນກໍໄດ້ອອກມາເປີດຄລິບອີກເນາະ ບ່າວສີລັດ. ໂດຍ ຄິດວ່າເປີດໂອກາດໄດ້ອີກເນາະ. ແມ່ນ ຫວັງວ່າຊິມີໜຸ່ມໂສດທີ່ວ່າຢາກເປັນເຂີຍລາວຫັ້ນແຫຼະ ພີ່ນ້ອງເອີຍເນາະ ທີ່ວ່າຖືກສະເປັກກັບສາວລຸ້ງ ເພິ່ນກໍລອງເປີດໃຈຄຸຍລອງເບິ່ງເນາະ ບ່າວສີລັດ. ໂດຍ ແລ້ວນ້ອງນີ້ເປີດໃຈແລ້ວມີສະເປັກບໍ່? ແບບມັກຜູ້ຊາຍແບບໃດ ໜ້າຕາແບບໃດ ນິໄສແບບໃດຈັ່ງຊີ້ນະ? ຂໍແຄ່ແບບບໍ່ໃຈຮ້ອນ ບໍ່ກິນເຫຼົ້າ ບໍ່ສູບຢາ. ບໍ່ໃຈຮ້ອນ ບໍ່ກິນເຫຼົ້າ ບໍ່ສູບຢາ. ຊິອ້ວນ ຊິຕຸ້ຍ ຊິຈ່ອຍ ຊິສູງ ຊິເຕ້ຍ ກະຮັບໄດ້ເບິດ. ຍົກເວັ້ນແຕ່ພວກໃຈຮ້ອນ ກິນເຫຼົ້າ ສູບຢາເນາະ ບໍ່ໄດ້ເລີຍແມ່ນບໍ່? ສ່ວນອື່ນເລື່ອງໜ້າຕົງໜ້າຕາ ເຈົ້າຊິຕຸ້ຍຊິເຕ້ຍສູງຫຍັງກໍແລ້ວແຕ່ຕົວນະ ຂ້ອຍຄຸຍໄດ້ເບິດເນາະ. ເນາະ ນີ້ຄືຕາມທີ່ນ້ອງຕ້ອງການ ແບບວ່າຄົນທີ່ຈະມາເປັນສາມີເຮົາເນາະ. ເພິ່ນກໍເຄີຍເປັນພໍ່ຮ້າງພໍ່ໝ້າຍນີ້ ເປັນໄດ້ບໍ່? ໄດ້ ໄດ້ເນາະ. ແຕ່ຕົວນ້ອງເອງນີ້ແຫຼະ ນິໄສໃຈຄໍອາລົມນ້ອງເປັນຄົນແນວໃດ? ຂີ້ນ້ອຍໃຈ. ຂີ້ນ້ອຍໃຈ ຂີ້ນ້ອຍໃຈ ແບບເວລາຄຽດແລ້ວກໍມັກງຽບ. ງຽບ ກິນແລ້ວຄ່ອຍມາເວົ້າກັນ. ວ່າຊິຮ້າຍ ຊິເວົ້າຫຍັງກໍແຕ່ ຈະບໍ່ບອກແມ່ນບໍ່? ຈະງຽບໄວ້ແມ່ນບໍ່? ແມ່ນ. ແຕ່ພໍປັບອາລົມໄດ້ ຈັ່ງຄ່ອຍຄຸຍກັນແນວນີ້. ຄືນ້ອງມີລູກຄົນໜຶ່ງ ອາຍຸຈັກປີແລ້ວນ້ອງ? ປີປາຍແລ້ວ. ປີປາຍ. ປີ 6 ເດືອນ 7 ເດືອນ. ຍັງກິນນົມຢູ່ເລີຍເນາະ. ແມ່ນ. ຄືທຸກມື້ນີ້ ລາຍໄດ້ລາຍຈ່າຍນ້ອງໄດ້ມາຈາກໃສ? ດຽວນີ້ມັນກໍນຳແມ່. ຢູ່ນຳແມ່ກ່ອນບໍ່? ນຳພໍ່ນຳແມ່ກ່ອນ. ພໍ່ແມ່ເພິ່ນເຮັດວຽກຫຍັງ ທຸລະກິດຫຍັງ? ປູກຜັກຂາຍຜັກນຳເພິ່ນຫັ້ນແຫຼະ. ໂອ້ ລາຍໄດ້ຈາກການຂາຍຜັກບໍ່? ໄດ້ເຮັດໄຮ່ເຮັດນາຢູ່ບໍ່ແຕ່ລະປີ? ເຮັດ. ເຮັດຢູ່ເນາະ. ພໍ່ນຳບໍ່ພາເຮັດ? ແມ່ນ. ອາຍຸຫຼາຍປານໃດນະພໍ່? 56 56 57. 50 ກວ່າແລ້ວທຸກຄົນເນາະ ກໍຖືວ່າອາຍຸກໍເພິ່ນຫຼາຍພໍສົມຄວນເນາະ. ໂດຍ ແຕ່ຖ້າວ່າຄື ນ້ອງມາເປີດໃຈຈັ່ງຊີ້ ແບບວ່າເພິ່ນຢາກມາຫານ້ອງຢູ່ເຮືອນຢູ່ຊານນີ້ນະ ນ້ອງຊິໃຫ້ມາບໍ່? ມາໄດ້. ມາໄດ້ແມ່ນບໍ່? ໂດຍ. ຊ່ວງນີ້ນ້ອງກໍບໍ່ໄດ້ໄປເຮັດງານທາງໃດເນາະ. ຖ້າເກີດວ່າໄດ້ລົມກັບໃຜສັກຄົນເນາະ ບໍ່ວ່າຊິເປັນໜຸ່ມໄທ ຫຼື ໜຸ່ມລາວນະ ຖ້ານ້ອງໄດ້ຄົບຫາກັນກັບເພິ່ນນີ້ ນ້ອງຊິເບິ່ງໃຈກັບເພິ່ນດົນບໍ່? ກໍບໍ່ເກີນປີອະ. ບໍ່ເກີນປີບໍ່? ຫຼືອາດຈະບໍ່ຮອດປີດ້ວຍຊ້ຳບໍ່? ໂດຍ. ນ້ອງເບິ່ງຜູ້ຊາຍ ນ້ອງຈະເບິ່ງແບບໃດ ນ້ອງຈັ່ງຊິຮູ້ວ່າເພິ່ນໂອເຄ ນິໄສດີຈັ່ງຊີ້ນະ? ຈະແບບເບິ່ງຄາລົມຂອງເພິ່ນ. ຄາລົມ. ໂດຍ. ແຕ່ວ່າ ຖ້າວ່າເພິ່ນແຊັດຖາມນັ້ນຖາມນີ້ກໍຕອບໄປ ແຕ່ຖ້າວ່າແບບເລື່ອງບໍ່ເປັນຕາຕອບກໍຈຸຈິຈຸຈິກຖາມຢູ່ຫັ້ນ ຄືບໍ່ມັກເລີຍແນວນັ້ນ. ບໍ່ມັກເລີຍແມ່ນບໍ່? ໂດຍ. ຜູ້ຊາຍຈຸຈິຈຸຈິກເນາະ ຄືບໍ່ມັກເນາະ. ການທີ່ເຮົາຊິໄວ້ໃຈເຊື່ອໃຈ ຫຼືວ່າໝັ້ນໃຈໃນຕົວຜູ້ຊາຍ ຄືເບິ່ງໃນການໂອ້ລົມແມ່ນບໍ່? ຄຳເວົ້າຄຳຈາ ຫຼືວ່າການກະທຳບໍ່? ແມ່ນ. ຖ້າໄດ້ຄຸຍກັນມາ ຖ້າໄດ້ລົມກັນ ການກະທຳຕ້ອງມານຳບໍ່? ໂດຍໆ. ທີ່ວ່າເລືອກຜູ້ບ່າວນີ້ ເລືອກທີ່ການກະທຳ ພີ່ນ້ອງເອີຍເນາະ. ເຮັດແນວໃດໜຸ່ມໂສດເຮົາຊິກະທຳຖືກໃຈສາວລຸ້ງບາດນີ້? ພຶດຕິກຳແນວໃດ? ຫຼືວ່າບໍ່ມັກຄົນກິນເຫຼົ້າສູບຢາ? ຄົນເຕ້ຍຄົນສູງນີ້ຮັບໄດ້. ໂດຍ. ເປັນພໍ່ຮ້າງພໍ່ໝ້າຍກໍຮັບໄດ້ເນາະ. ເມຍຕິດບໍ່ເອົາ. ຮະ? ເມຍຕິດມາ ເມຍຕິດບໍ່? ນຳເອົາເລີຍ. ໂອ້ ເມຍຕິດແນ່ນອນແຫຼະ ພີ່ນ້ອງເອີຍ ຕົວນີ້ເນາະ. ກໍເຄີຍເຈີຢູ່ບໍ່ນ້ອງ ແບບນີ້ກໍ? ບໍ່ເຄີຍ. ເຄີຍເນາະ. ແຕ່ບອກໄວ້ກ່ອນ. ແມ່ນ ບອກໄວ້ກ່ອນ. ບອກຝາກໄວ້ເນາະ. ເຜື່ອມັນມີ ເຜື່ອມັນມີເນາະ ເຜື່ອມັນມີຊ້ອນເຂົ້າມາ. ໂດຍໆ. ແຕ່ເຮົາຊິຮູ້ວ່າເພິ່ນມີເມຍຢູ່ແລ້ວ ມາຄຸຍກັບເຮົານີ້ ນ້ອງຊິຈັບຈຸດແນວໃດເອົາ ຄັນວ່າມີແບບນີ້ນະ? ນ້ອງກໍບໍ່ຮູ້ ຈົນຖ້າວ່າເມຍເພິ່ນບໍ່ທັກມາຫາເອງກໍບໍ່ຮູ້ດອກ. ແນ່ນອນເນາະ ຕົວນີ້ເນາະ. ແມ່ນ. ໂດຍໆ. ຄືນ້ອງນີ້ອາຍຸ 22 ປີແມ່ນບໍ່? ໂດຍ. ຄວາມສູງນ້ອງສູງເທົ່າໃດ? ໂອ້ ບໍ່ເຄີຍແທກເລີຍ. ບໍ່ເຄີຍແທກ. ນ້ຳໜັກເຕັມຮູ້ບໍ່? ໂອ້ ນ້ຳໜັກເທົ່າໃດ? 51. ນ້ຳໜັກ 51. 50 51. ຄືວ່າມີໜຸ່ມໆ ບາງຄົນກໍເລືອກຕາມຕົງສະເປັກເນາະ ບາງຄົນກໍມັກຜູ້ຍິງສູງເທົ່ານັ້ນເທົ່ານີ້ ບາງຄົນກໍມັກຜູ້ຍິງນ້ຳໜັກເທົ່ານັ້ນເທົ່ານີ້ນະ. ຖາມໄວ້ ແຕ່ຄືໃນຊ່ວງນີ້ເນາະ ບໍ່ວ່າຊິເປັນໜຸ່ມໄທໜຸ່ມລາວເນາະ ນ້ອງກໍສາມາດໂອ້ລົມກັນໄດ້ໝົດເນາະ. ແລ້ວກໍຖ້າວ່າຖືກໃຈກັບໃຜກໍສາມາດເປັນສາມີໄດ້ແມ່ນບໍ່? ມາເປີດໃຈຈັ່ງຊີ້ນີ້ ມີຫຍັງໃນທາງຕິດຕໍ່ໃຫ້ເພິ່ນ? ມີລາຍ. ມີລາຍບໍ່? ມີລາຍຕິດຕໍ່ໄດ້. ລາຍຢ່າງດຽວບໍ່? ວອດແອັບ ເຟສຫຍັງບໍ່ໄດ້ຫຼິ້ນບໍ່? ເຟສບໍ່ຄ່ອຍໄດ້ຫຼິ້ນລະ. ກໍເລີຍບໍ່ເອົາມາແຈກດີກວ່າເນາະ. ຖ້າວ່າໃຫ້ໄປ ຖ້າເຮົາບໍ່ມີເວລາລົມກັບເພິ່ນເນາະ ເພິ່ນຊິຫາເວົ້າຂອງເຮົາເນາະ. ແມ່ນ. ເອົາທາງທີ່ເຮົາສະດວກດີກວ່າເນາະ. ຄືທາງລາຍເທົ່ານັ້ນເນາະ. ເພິ່ນອອກມາຊິລູກຢູ່ກັບໃຜຊະ? ຢູ່ນຳແມ່. ຢູ່ກັບແມ່. ພາກັນໄປຫຼິ້ນ. ເປັນຈັ່ງໃດ ລ້ຽງລູກຄົນດຽວ ເປັນຈັ່ງໃດ? ຕາມເມື່ອຍຢູ່ ຍັງດີທີ່ວ່າພໍ່ກັບແມ່ຮັບເອົາ. ພໍ່ແມ່ເພິ່ນຊ່ອຍເບິ່ງເນາະ. ຢ່າກັບສາມີຕອນນັ້ນລູກໄດ້ຈັກເດືອນ? ບໍ່ຮອດເດືອນ. ບໍ່ຮອດເດືອນ. ແບບເຂົາເລີ່ມໄປເຮັດງານຕັ້ງແຕ່ທ້ອງ 2 ເດືອນ. ໂອ້ ແສດງມີບັນຫາກັນຕັ້ງແຕ່ລູກຢູ່ໃນທ້ອງພຸ້ນບໍ່? ແມ່ນ. ໂອ້ ກໍເລີຍຕັດສິນໃຈແບບ ຈະໄດ້ໄປຕິດຜູ້ສາວບໍ່? ໜ້າຈະແມ່ນ. ໜ້າຈະແມ່ນເນາະ. ເຂົາເຮັດວຽກຢູ່ເມືອງເຟືອງ ເພາະວ່າເມືອງເຟືອງມັນມີຢູ່ແລ້ວ. ຢາກໃຫ້ມາເປີດໂອກາດໃຫ້ຕົວເອງໃໝ່ ເພື່ອວ່າຊິໄດ້ເຈີຄົນທີ່ຖືກໃຈເນາະ. ຊິເປັນໃຜລາວທາງໃດກໍແລ້ວແຕ່ເນາະ ໂອ້ລົມກັນໄດ້ກໍມາຈີບໄດ້ນ້ອງຫຼ້າເນາະ. ມີວາງແຜນໄວ້ຢູ່ບໍ່ ຫຼັງຈາກຕັ້ງແຕ່ມື້ນີ້ໄປ ຊິເລີ່ມຕົ້ນເຮັດຈັ່ງໃດໃໝ່ກັບຊີວິດປະຈຳວັນຂອງຕົວເອງນີ້? ແບບປູກຜັກປູກຫຍ້າຄືເກົ່າ. ອາຊີບຫຼັກຄືປູກຜັກຢ່າງດຽວແມ່ນບໍ່? ແມ່ນ. ໄປວຽກທາງໄກນີ້ບໍ່ໄດ້ບໍ່? ໄປວຽກທາງໄກກໍໄດ້ ຖ້າວ່າມັນມີງານໃຫ້ໄປນະ. ໄທເຄີຍໄປບໍ່? ເຄີຍ. ຖ້າວ່າໃຫ້ໄປເຮັດ ຖ້າມີງານເຮັດນີ້ ມີບໍ່ ບັດມີຫຍັງເພິ່ນຮຽບຮ້ອຍບໍ່? ມີບັດ. ໂອ້ ສົນໃຈເຮັດງານຢູ່ໄທຢູ່ບໍ່? ຢາກໄປ. ຢາກໄປຢູ່ແມ່ນບໍ່? ຖ້າມີງານນີ້ໄປບໍ່? ຫຼືວ່າມີຜູ້ສົນໃຈ ຫຼືວ່າມີຜູ້ຢາກໄດ້ສາວລາວໄປເປັນຄົນງານໃຫ້ເນາະ. ຖ້າໄປເຮັດງານນີ້ ນ້ອງຢາກເຮັດງານຫຍັງຢູ່ໄທ? ຮ້ານອາຫານ. ເປັນຮ້ານອາຫານບໍ່? ເປັນຮ້ານອາຫານ ຮ້ານກ໋ວຍຕຽວໄດ້. ເປັນງານຖະໜັດບໍ່? ເປັນງານຖະໜັດ. ກັບງານຂາຍໝາກໄມ້ໝາກຫຍັງນີ້ໄດ້ບໍ່? ໄດ້. ໄດ້ເນາະ ເປັນພວກຂາຍໝາກຫຍັງນີ້ເນາະ. ຂາຍໝາກໄມ້ ຂາຍເສື້ອຜ້າໄດ້. ໂອ້ ຄືງານທີ່ເຮົາເຄີຍມີປະສົບການຕົວນີ້ເນາະ. ໂດຍ. ທຸກຄົນເນາະ ກໍຖືວ່າມາມື້ນີ້ເຮົາກໍມາເປີດໃຈໃຫ້ນ້ອງເພິ່ນເປັນຮອບທີສອງ ຫຼືວ່າຄັ້ງແລກຂອງປີນີ້ເນາະ. ເພາະວ່າເປີດໃຫ້ເພິ່ນກໍປີກາຍນີ້ເນາະ ກໍຍັງບໍ່ທັນສົມຫວັງ. ປີ 26 ຄັ້ງແລກຂອງໃນປີ 2026 ເນາະ. ຫວັງວ່າຊິສົມຫວັງເນາະ ບ່າວສີລັດເນາະ. ຄົນຄຸຍປັດຈຸບັນນີ້ກໍມີຢູ່ບໍ່ນ້ອງ ຜູ້ແຊວຜູ້ຫຍັງ? ກໍບໍ່ຄ່ອຍມີ. ບໍ່ຄ່ອຍມີ ຖືວ່າບໍ່ມີເລີຍ ໂສດສະໜິດເນາະ. ໂດຍ. ໂອ້ ຄັນຊິມີກໍມື້ແລງເນາະ ແມ່ນບໍ່? ແຕ່ວ່າເລື່ອງການຕິດຕໍ່ຫຍັງນີ້ ທາງນ້ອງບໍ່ໄດ້ມີຂັດຂ້ອງບັນຫາຫຍັງບໍ່? ຫຼືວ່າສະດວກສະບາຍເນາະ? ບາງທີໜຸ່ມເພິ່ນຢາກຄຸຍ ວ່າຊິເປັນການໂທ ການແຊັດຂໍ້ຄວາມນີ້ໄດ້ໝົດແມ່ນບໍ່? ໂດຍ ໄດ້. ເວລາເດ້ນ້ອງ ສະດວກເວລາໃດ? ຖ້າມີເວລາກໍແບບຊິຕອບແຊັດເພິ່ນເອງນະ. ບໍ່ ເວລາທີ່ນ້ອງວ່າງສະດວກຄຸຍຫັ້ນນະ. ກຳນົດເວລາບໍ່ໄດ້ເລີຍ. ໂອ້ ກຳນົດເວລາບໍ່ໄດ້ເນາະ. ບາງມື້ກໍວ່າງຕອນເຊົ້າ ຕອນແລງ ບາງມື້ກໍບໍ່ວ່າງເລີຍນະ. ເຮັດວຽກເຮັດງານ ອີງຕາມໜ້າວຽກເຮົາເນາະ. ແມ່ນ. ແຕ່ວ່າໃຫ້ໜຸ່ມໆເຮົາເນາະ ເຂົ້າໃຈກັນເນາະ ມີເວລາເພິ່ນວ່າງ ເພິ່ນບໍ່ວ່າງ ບາງທີເຮົາວ່າງເພິ່ນບໍ່ວ່າງກໍມີເນາະ ເວລາມັນເນາະ ເຂົ້າໃຈກັນ. ຈັ່ງໃດກໍແລ້ວແຕ່ທຸກຄົນເນາະ ເຮົາກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນແຫຼະທຸກຄົນເນາະ ຫຼືວ່າມື້ໜ້າມີຂ່າວສານຫຍັງມາໃໝ່ ຫຼືວ່າມີເລື່ອງຫຍັງຕ່າງໆເນາະ ເຮົາກໍຊິໄດ້ມາອັບເດດໃຫ້ໃໝ່ຫັ້ນແຫຼະ. ຖ້າເກີດວ່າໜຸ່ມໆຢາກໂອ້ຢາກລົມກັບນ້ອງກໍທັກທາຍມາໄດ້ທາງ LINE ເນາະ ມີແຕ່ LINE ເພິ່ນ ຄືວ່າຊ່ວງນີ້ກໍສະດວກຄຸຍຢູ່ ແຕ່ກໍຕາມເວລາຫັ້ນແຫຼະເນາະ. ໂອເຄ ທຸກຄົນເນາະ ທາງເຮົາກໍຊິໄດ້ຂໍຈົບຄລິບແລ້ວ ກັບກ່ອນ ບາດນີ້ພົບກັນໃນຄລິບໜ້າເນາະ. ໂດຍ ສະບາຍດີ. ໂດຍ ສະບາຍດີ.